ຖືກຫຼອກຍ້ອນລົບຫຼູ່. ເລື່ອງນີ້ເປັນເລື່ອງເລົ່າຂອງກຸ່ມແກ້ງໄວລຸ້ນກຸ່ມໜຶ່ງ, ເຊິ່ງມີຕ້ອມ, ຕົ້ນ, ໂບ້ ແລະ ສຸກ. ທັງສີ່ເປັນເພື່ອນສະໜິດກັນ, ມັກຈະໄປໃສມາໃສນຳກັນ. ຍ້ອນຄວາມເປັນໄວລຸ້ນຄຶກຄະນອງ, ພວກເຂົາມັກຈະທ້າທາຍ ແລະ ລອງດີເຮັດໃນສິ່ງແປກໃໝ່. ໃນຄ່ຳຄືນຂອງວັນໜຶ່ງ, ພວກເຂົາກໍໄດ້ນັດຮວມຕົວກັນເພື່ອຈະໄປລອງດີທີ່ຊານແຫ່ງໜຶ່ງໃນທາງໂຄ້ງລະຫວ່າງເຂດຕໍ່ບ້ານ, ເຊິ່ງມີຂ່າວລືວ່າມີຫຼາຍຄົນມັກໄປລອງດີ ແລະ ທ້າທາຍ ກໍຈະຖືກສິ່ງລີ້ລັບຫຼອກຫຼອນ. ເຖິງວ່າພວກເຂົາຈະໄດ້ຍິນມາດັ່ງນັ້ນກໍຕາມ, ແຕ່ກໍບໍ່ມີຄວາມເກງກົວ ຫຼື ຢ້ານກົວຕໍ່ສິ່ງທີ່ໄດ້ຟັງ. ກົງກັນຂ້າມ, ພວກເຂົາກັບດີໃຈ ແລະ ຕື່ນເຕັ້ນ ແລະ ພ້ອມກັນເວົ້າວ່າ ມີແຕ່ພວກໂງ່ງົມງາຍຂອງບໍດີສະແລມເທົ່ານັ້ນແຫຼະທີ່ເຊື່ອໃນເລື່ອງແບບນີ້. ແກ້ງເຮົາຈະໄປພິສູດໃຫ້ເບິ່ງເອງ. ຕົກຮອດຕອນຄ່ຳໃນວັນດຽວກັນນັ້ນເອງ, ພວກເຂົາກໍໄດ້ນັດລວມຕົວກັນຢູ່ທີ່ເຮືອນຂອງຕ້ອມ. ເຮີ້ຍ, ພວກສູພ້ອມກັນລະບໍ່? ໄປ, ໄປກັນເລີຍ. ຕ້ອມໄດ້ເວົ້າຊັກຊວນຂຶ້ນ. ຈາກນັ້ນພວກເຂົາກໍໄດ້ພາກັນຄ່ອຍໆຍ່າງໄປ, ເພາະເປັນສະຖານທີ່ທີ່ບໍ່ໃກ້ບໍ່ໄກຈາກບ້ານນັ້ນເອງ, ປະມານກິໂລເຖິງກິໂລເຄິ່ງໄດ້. ເມື່ອພວກເຂົາມາຮອດສະຖານທີ່ດັ່ງກ່າວ, ກໍສັງເກດເຫັນມີສານໜຶ່ງສານ ເປັນສານໄມ້, ມີແພສີລຸ້ງຜູກຢູ່ຈຳນວນຫຼາຍ, ມີນ້ຳແດງນ້ຳເຫຼືອງ, ເຂົ້າໜົມນົມເນີຍ, ຕຸກຕາດິນເຜົາ ແລະ ຍັງມີອາຍກິ່ນທູບດອກໄມ້ທີ່ຜູ້ຄົນຫາກໍມາໄຫວ້ໃນຊ່ວງຫົວຄ່ຳ. ເຫດເພາະມື້ນີ້ເປັນມື້ວັນສິນ ແລະ ເປັນມື້ຫວຍອອກນັ້ນເອງ. ພວກເຂົາທັງສີ່ຕ່າງກໍໄດ້ເວົ້າທ້າທາຍຢ່າງສະໜຸກສະໜານ. ເອີຍ, ຄັນມີແທ້ນະ ອອກມາປາກົດຕົວໃຫ້ເບິ່ງແດ່ໂດ, ມາລົມກັນຫຼິ້ນໂດ, ມາແຮກສ່ຽວກັນກໍໄດ້ ຫຼື ຢາກເຂົ້າແກ້ງສ່ຽວເຮົາກໍໄດ້, ຄັນວ່າແນ່ຈິງຫັ້ນນາ. ພວກເຂົາທັງເວົ້າທ້າທາຍ ທັງຄຸຍເຄຍ, ພາກັນຈັບເຂົ້າໜົມນ້ຳແດງຂຶ້ນມາກິນກັນຢ່າງໜ້າຕາເສີຍ, ບໍ່ສະທົກສະທ້ານ, ເບິ່ງຄືວ່າມັນເປັນເລື່ອງຕະຫຼົກໄຮ້ສາລະ. ໃນຂະນະທີ່ກຳລັງຈະຫັນຫຼັງກັບນັ້ນເອງ, ກໍມີລົມເຢັນລະເຍືອກພັດມາກະທົບຮ່າງກາຍຂອງພວກເຂົາ. ພວກເຂົາຢຸດສະງັກພ້ອມທັງແນມໜ້າກັນ, ກ່ອນທີ່ຕົ້ນຈະເອີ່ຍຊວນພວກເຂົາວ່າ ໄປໆໆ ກັບສູ, ບໍ່ມີຫຍັງດອກ. ຫຼັງຈາກທີ່ທຸກຄົນແຍກຍ້າຍກັນກັບຮອດເຮືອນ, ໃນຄ່ຳຄືນນັ້ນເອງ, ພວກເຂົາທີ່ກຳລັງຈະເຂົ້ານອນກໍເລີ່ມຮູ້ສຶກແປກໆ. ຕ້ອມໄດ້ຍິນສຽງຄົນຍ່າງວົນຢູ່ຮອບຕຽງ. ຕົ້ນເຫັນເງົາດຳໆຢູ່ປາຍຕຽງ, ເງົາດຳນັ້ນຍົກມືຊີ້ໜ້າເຂົາ. ໂບ້ຮູ້ສຶກບໍ່ຄ່ອຍດີ, ຄືມີຄົນຈ້ອງແນມໂຕເອງຢູ່ຕະຫຼອດເວລາ. ສ່ວນສຸກຝັນວ່າມີເງົາດຳຂະໜາດໃຫຍ່ລອຍໄລ່ຕາມໂຕເອງ, ພ້ອມກັບເປັ່ງສຽງໃສ່ວ່າ ສູລົບຫຼູ່ກູ, ສູຕ້ອງເຈີດີ. ໃນຕອນເຊົ້າວັນຕໍ່ມາ, ພວກເຂົາໄດ້ມາລວມຕົວກັນເພື່ອເລົ່າເລື່ອງທີ່ເຈີໃນຄ່ຳຄືນທີ່ພວກເຂົາກັບມາຈາກສານ. ສຸກມີອາການບໍ່ຄ່ອຍດີກວ່າໝູ່ ແລະ ສະເໜີໃຫ້ກັບໄປຂໍຂະມາ. ຕົ້ນ, ຕ້ອມ, ໂບ້ ພາກັນຫົວເຍາະເຍີ້ຍ. ສ່ຳນີ້ມຶງຢ້ານຫວາສຸກ? ຮາຮາຮາ. ດ້ວຍຄວາມຢ້ານເສຍຟອມ, ສຸກກໍໄດ້ແຕ່ງຽບໄປ. ພວກເຂົາໄດ້ພາກັນອວດໂອ້ໂຄສະນາເຖິງວີລະກຳຂອງພວກເຂົາທີ່ໄດ້ໄປລອງດີມາ. ພໍຕົກມາຮອດກາງດຶກຂອງຄ່ຳຄືນຕໍ່ມາ, ພວກເຂົາທັງໝົດກໍຕ້ອງເຈີເລື່ອງທີ່ບໍ່ອາດຈະລືມໄດ້ໃນຊີວິດ. ໃນຂະນະທີ່ກຳລັງນອນຫຼັບ, ພວກເຂົາກໍຕ້ອງຮູ້ເມື່ອຂຶ້ນມາແບບສະລຶມສະລືໃນກາງດຶກ, ເພາະຮູ້ສຶກມີແນວມາກົດທັບທີ່ໜ້າເອິກ. ພວກເຂົາຫຼີຕານ້ອຍເບິ່ງ, ເປັນລັກສະນະເງົາດຳຂະໜາດໃຫຍ່, ຄ້າຍຄືກັບຄົນສະໄໝບູຮານຢຽບເຂົ້າທີ່ໜ້າເອິກ, ພ້ອມກັບສຽງຮ້ອງໃສ່ແບບໃຈຮ້າຍວ່າ ສູລົບຫຼູ່ກູ, ສູທັງໝົດຕ້ອງຕາຍ, ກູຈະເອົາສູມາເປັນບໍລິວານ. ພວກເຂົາພະຍາຍາມດີ້ນຮົນເພື່ອໃຫ້ຫຼຸດຈາກພັນທະນາການ, ແຕ່ກໍບໍ່ເປັນຜົນ. ໃນຂະນະທີ່ຮູ້ສຶກກຳລັງຈະຂາດໃຈນັ້ນ, ພວກເຂົາກໍໄດ້ກ່າວວ່າ ພວກເຮົາຂໍໂທດເດີທີ່ໄປລົບຫຼູ່ທ່ານ, ພວກເຮົາສຳນຶກຜິດແລ້ວ, ພວກເຮົາຂໍໂທດ, ຕໍ່ໄປຈະບໍ່ເຮັດອີກແລ້ວ, ພ້ອມທັງສັນຍາວ່າ ຮຸ່ງເຊົ້າຈະກັບໄປກາບຂໍຂະມາ. ເງົາດຳນິ່ງໄປພັກໜຶ່ງ ກ່ອນຈະເລືອນຫາຍໄປ, ຈຶ່ງເຮັດໃຫ້ທັງສີ່ລອດຕາຍຢ່າງຫວຸດຫວິດ. ຮຸ່ງເຊົ້າຂອງວັນຕໍ່ມາ, ຫຼັງຈາກທີ່ພວກເຂົາໄປຂໍຂະມາລາໂທດແລ້ວ, ນັບຕັ້ງແຕ່ວັນນັ້ນມາ, ທັງສີ່ກໍເຊົາຄຶກຄະນອງ, ເຊົາເກເລ, ບໍ່ກ້າທ້າທາຍໃນສິ່ງໃດອີກ ແລະ ເບິ່ງຄືວ່າພວກເຂົາເປັນຄົນຮູ້ຜູ້ດີ, ເຊື່ອຟັງຜູ້ປົກຄອງຫຼາຍຂຶ້ນກວ່າເກົ່າ. ເລື່ອງນີ້ສອນໃຫ້ຮູ້ວ່າ ຢ່າທ້າທາຍລອງດີໃນສິ່ງທີ່ແນມບໍ່ເຫັນ ຫຼື ແນມເຫັນ. ດັ່ງຄຳເພິ່ນວ່າ ບໍ່ເຊື່ອຢ່າລົບຫຼູ່. ຂໍຈົບລົງໄປພຽງເທົ່ານີ້ສຳລັບເລື່ອງເລົ່າ. ຂອບໃຈທຸກທ່ານທີ່ຕິດຕາມຮັບຟັງຈົນຈົບ. ຢ່າລືມກົດໄລ, ກົດຕິດຕາມ ເພື່ອເປັນກຳລັງໃຈ ແລະ ຈະໄດ້ຮັບຟັງຄລິບກ່ອນໃຜ. ສະບາຍດີ.